ບິ່ງວ່າການເຮັດວຽກໄປ ອາດວ່າກໍດົມື້ນີ້ກໍມາໃຫ້ເອັຟ ສະບາຍດີ ເອັຟຊີ ທຸກຄົນ ຝັ່ງລາວ ແລ້ວກໍຝັ່ງໄທ ກໍຕ່າງປະເທດໄປນຳ. ມື້ນີ້ອ້າຍປາກະ ຢູ່ກັບຊ່ອງອ້າຍປາກະໂດເຊັ່ນເກົ່າເຊັ່ນເຄີຍ. ມື້ນີ້ອ້າຍປາກະໂດຊິມາໃຫ້ເອັຟຊີໄດ້ເບິ່ງໄດ້ຊົມການກ່ຽວເຂົ້າເດີ ອີກມື້ໜຶ່ງທີ່ວ່າອ້າຍປາກະໂດໄປກ່ຽວເຂົ້າ ທຸກຄົນເອີຍ ເພື່ອວ່າໃຫ້ມັນແລ້ວເນາະ ກະຍັງບໍ່ຫຼາຍເນາະ ທີ່ວ່າເຮົາຊິກ່ຽວກະຍັງບໍ່ຫຼາຍເນາະ ກະປະມານສ່ຳນີ້ເນາະທຸກຄົນເນາະ ກະຢາກໃຫ້ເອັຟຊີທຸກຄົນໄດ້ເບິ່ງເດີ. ມີຊ່ວງທີ່ວ່າຂຶ້ນເດີທຸກຄົນເດີ ຂຶ້ນພູເນາະ ເພາະວ່າເຮົາ ໂອ້ ໄປກ່ຽວເຂົ້າເນາະ ຂຶ້ນມາ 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 ຊ່ວງທີ່ຂຶ້ນໄດ້ນີ້ເນາະ ເພາະວ່າເຮົາຂຶ້ນກ່ຽວເຂົ້າມີແຕ່ທາງນີ້ເນາະ ທາງນີ້ ໂອ້ຍ ຊັນຫຼາຍເນາະ. ນີ້ຊ່ວງໃນການຂຶ້ນເດີທຸກຄົນເດີ ຝາກໃຫ້ຕິດຕາມເດີ ໃຫ້ເບິ່ງວ່າການເຮັດວຽກຂອງອ້າຍປາກະໂດກະລັກສະນະແບບນີ້ເນາະ ເຫັນບໍ່? ໂອ້ ໂອ້ ເມື່ອຍຫຼາຍທຸກຄົນ ເມື່ອຍຫຼາຍ. ນີ້ຂຶ້ນເນາະ ຊ່ວງນີ້ຍ່າງພໍແຮງ ເພື່ອຊິຮອດເນາະທຸກຄົນເນາະ. ໂອ້ ເມື່ອຍຫຼາຍ ເພື່ອຊິຂຶ້ນໄດ້ເນາະ ເພາະວ່າມັນເປັນພູເດີ ໄຮ່ເຜົ່າກະໂດນີ້ມັນເປັນພູເດີທຸກຄົນເດີ. ເພື່ອຊິຂຶ້ນນີ້ພໍແຮງເນາະ ກະຢາກຝາກເດີ ເອັຟຊີທຸກຄົນ ເພື່ອເປັນກຳລັງໃຈໃຫ້ແດ່. ວ້າ ເມື່ອຍຫຼາຍ ໂຄດເມື່ອຍເລີຍ ຂຶ້ນພູນີ້ ບັດກັບຈັກໜ້ອຍແລ້ວແມ່ນລົງຄ່ອຍເດີທຸກຄົນເດີ. ອັນນີ້ຕອນໄປເນາະ ຕອນໄປນີ້ແມ່ນຂຶ້ນພູເນາະ. ນີ້ ໂອ້ ໂອ້ ເມື່ອຍຫຼາຍ ໂຄດເມື່ອຍເລີຍ. ຍັງບໍ່ເຖິງເດີ ຫາກະເຄິ່ງເດີ ຫາກະເຄິ່ງ. ໂອ້ ໂອ້ ທຸກຄົນເອີຍ ເມື່ອຍຫຼາຍ. ນີ້ກະແມ່ນກ່ຽວຄືກັນ ສຸດຍອດຫຼາຍ. ອ້າຍປາກະໂດມື້ນີ້ກະມາໃຫ້ເອັຟຊີໄດ້ເບິ່ງການກ່ຽວເຂົ້າແບບຊົນເຜົ່າກະໂດດັ້ງເດີມເນາະ. ນີ້ເຫັນບໍ່ທຸກຄົນ? ນີ້ກ່ຽວເຂົ້າເດີ ມາຊ່ອຍແດ່ເນາະ. ອັນນີ້ກະແມ່ນກ່ຽວເຂົ້າຂອງພວກເຮົາ ກະແມ່ນກ່ຽວເຂົ້າເດີທຸກຄົນເດີ. ເບິ່ງເອົານີ້ ກ່ຽວເຂົ້າເນາະ ໃຫ້ເອັຟຊີໄດ້ເບິ່ງກ່ຽວເຂົ້າເດີ. ນີ້ເຫັນບໍ່? ກະແມ່ນກ່ຽວເຂົ້າເດີທຸກຄົນເດີ. ແບບຄລິບຂອງອ້າຍເຜົ່າກະໂດກະມີແຕ່ກ່ຽວເຂົ້າກັບເຮັດຫາກິນຕາມທຳມະຊາດ. ອັນນີ້ກະເຂົ້າອ້າຍເຜົ່າກະໂດກະຫຼົ່ມເນາະທຸກຄົນເນາະ. ນີ້ເຂົ້າຫຼົ່ມ ເຫັນບໍ່ນີ້? ນີ້ເຫັນບໍ່ນີ້? ນີ້ກຳລັງເກັບກ່ຽວຢູ່ ເຫັນບໍ່ນີ້? ນີ້ເຫັນບໍ່ທຸກຄົນ? ເຮົາກະຫູດເຂົ້າເນາະ ເພາະວ່າໃຫ້ພໍ່ແມ່ພີ່ນ້ອງເອັຟຊີໄດ້ເບິ່ງໄດ້ຊົມວ່າການຫູດເຂົ້າຂອງເຜົ່າກະໂດກະລັກສະນະແບບນີ້ເນາະ. ອັນນັ້ນກະແມ່ນເດີ ອັນນັ້ນກະແມ່ນໝົດແຫຼະ ຄົນເຮົາໝົດແຫຼະນະ. ແມ່ນວ່າມັດກະມັດງ່າຍໆໂລດ ເອົາຕອກຢູ່ນີ້ໂລດເນາະ ບໍ່ຕ້ອງເຮັດຕອກ ບໍ່ຕ້ອງອັນນັ້ນ ເອົາເຟືອງຕອກນີ້ເລີຍ. ແບບເຮົາມັດເນາະ ບໍ່ແມ່ນວ່າຊິເອົາຕອກເຮັດມັນຈົບເຈືອ ບໍ່ແມ່ນ. ເຮົາສາມາດເອົາໂຕເຂົ້ານີ້ເລີຍ ເຮັດຕອກເນາະ ມັດງ່າຍໆ ເຫັນບໍ່? ນີ້ ເຫັນບໍ່ທຸກຄົນ? ງ່າຍໆເດີ ພວກເຮົາກະເຮັດງ່າຍໆ ເຫັນບໍ່ນີ້? ນີ້ ເອົາ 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 ຫູດ ເອົາ ກ່ຽວໃຫ້ເອັຟຊີໄດ້ເບິ່ງແດ່. ເອີ ເຫັນບໍ່? ນີ້ ເອັຟຊີຕິດຕາມເບິ່ງເດີ. ນີ້ຜູ້ບ່າວເດີນີ້ເດີ ໂສດຢູ່ ຍັງບໍ່ໄດ້ຄູ່ເທື່ອເນາະ. ບາຍດີ ນີ້ໄດ໋ ຄັນຜູ້ສາວມາຊ່ອຍນີ້ເອົາບໍ່? ໂອ້ ຍິ້ມເນາະ ສົງໄສວ່າເອົາແຫຼະ ຄັນແບບນີ້ເນາະ. ໂອເຄ ເອົາ ຂອບໃຈເດີ ເອັຟຊີທຸກຄົນ. ສະບາຍດີທຸກຄົນເດີ. ອັນນີ້ມາກ່ຽວເຂົ້າເນາະ ເພາະວ່າອາຊີບຂອງອ້າຍເຜົ່າກະໂດກໍຄືກ່ຽວເຂົ້າເດີທຸກຄົນເດີ. ເພາະວ່າບໍ່ມີອາຊີບອື່ນໃດທີ່ສຸດຈະລິດຫຼາຍກວ່ານີ້ເນາະ. ອັນນີ້ກໍແມ່ນການກ່ຽວເຂົ້າຂອງອ້າຍເຜົ່າກະໂດ ໃຫ້ເອັຟຊີທຸກຄົນຕິດຕາມໄປວ່າອ້າຍຊິໄດ້ຈັກເປົາເນາະ. ປະມານ 10 ອາທິດ. ໂອ້ ໂອ້ ມັດກໍເອົາວິທີນີ້ເລີຍເດີທຸກຄົນເດີ ເອັຟຊີ ມັດກໍເອົາອັນນີ້ເລີຍເດີ ບໍ່ແມ່ນວ່າເຮົາເອົາຕອກເອົາຫຍັງເນາະ ເອົາເຟືອງນີ້ໂລດເນາະ ນີ້ເຮົາເອົາເຂົ້າເລີຍ ມັດ ມັດ ມັດເນາະ ແບບນີ້ເນາະ ມັນງ່າຍໆເດີທຸກຄົນເດີ ເຮັດວຽກກັບອ້າຍພາກະໂດດນີ້ງ່າຍເນາະ ບໍ່ໄດ້ຍາກ. ໂອເຄເນາະ ຫຼັງຈາກທີ່ເອັຟຊີໄດ້ເບິ່ງວ່າການກ່ຽວເຂົ້າຂອງອ້າຍພາກະໂດແລ້ວເນາະ ກະຕໍ່ໄປນີ້ກໍຢາກໃຫ້ເອັຟຊີທຸກຄົນໄປເບິ່ງ ກໍໄປຟັງເພງໄປນຳກັນເດີ ຟັງເພງແລະມ່ວນໆ ແລ້ວກໍເມື່ອຟັງເພງກັບເບິ່ງພາບວິດີໂອທີ່ອ້າຍພາກະໂດກ່ຽວເຂົ້າເດີ ຢາກໃຫ້ເອັຟຊີທຸກຄົນໄດ້ເບິ່ງວິດີໂອ ແລ້ວກໍຟັງເພງໄປພ້ອມໆກັນເລີຍເດີພີ່ນ້ອງເດີ. ໂອເຄ ໃຫ້ໄປຊົມແລ້ວກໍໄປຟັງກັນເລີຍ. ລົດເກັງ ຟັງເພງເປີດແອ ອ້າຍນີ້ນັ່ງແຕ່ຫຼັງຄວາຍ ຟັງສຽງນົກກາ ນ້ອງກິນອາຫານເມືອງນອກ ອ້າຍກິນຜັກນອກກັບແຈ່ວປາ ບໍ່ອາດເອື້ອມຫານ້ອງມາຄູ່ຄຽງ ໄກແສນໄກທີ່ຈະໄຂວ່ຄວ້າ ນ້ອງສູງພຽງຟ້າ ແຕ່ອ້າຍນີ້ຕ່ຳພຽງດິນ ຈະຂໍຢູ່ຢ່າງຄົນຈົນ ບໍ່ຂໍດີ້ນລົນຟານໃຝ່ທະວິນ ຢ້ານນ້ອງຢູ່ພິນເສຍກຽດສັກສີ ອ້າຍເກີດມາຈົນ ຕ້ອງທົນທຳໃຈ ຄົງບໍ່ມີໃຜສົນໃຈຜູກມິດໄມຕີ ຈຶ່ງໄດ້ແຕ່ເສົ້າໝົ່ນໝອງ ຮັກນ້ອງມາຕັ້ງຫຼາຍປີ ເພື່ອກຽດຄົນດີ ອ້າຍນີ້ຂໍລາ. ໄກແສນໄກທີ່ຈະໄຂວ່ຄວ້າ ນ້ອງສູງພຽງຟ້າ ແຕ່ອ້າຍນີ້ຕ່ຳພຽງດິນ ຈະຂໍຢູ່ຢ່າງຄົນຈົນ ບໍ່ຂໍໃຝ່ທະວິນ. ສະຫຼຸບກໍຄື ການກ່ຽວເຂົ້າຂອງອ້າຍພາກະໂດກະພຽງສ່ຳນີ້ເດີທຸກຄົນເດີ. ກໍຢາກຝາກໃຫ້ກົດໄລກົດແຊ ແລະກົດຕິດຕາມອ້າຍພາກະໂດແດ່ ເພື່ອເປັນກຳລັງໃຈໃຫ້ແດ່ເດີ. ເພາະວ່າສະຫຼຸບກະຄລິບນີ້ກະໝົດພຽງເທົ່ານີ້ເນາະ. ໃຫ້ຕິດຕາມຕອນຕໍ່ໄປ ຫຼືວ່າເຮົາເຮັດຫຍັງແດ່ ກໍຂໍໃຫ້ເອັຟຊີທຸກຄົນຕິດຕາມ ເພື່ອວ່າບໍ່ຂາດຄລິບຕໍ່ໄປເນາະ. ຄັນວ່າເອັຟຊີບໍ່ຕິດຕາມກໍເອັຟຊີຂາດເນາະ ເພາະວ່າອ້າຍພາກະໂດຊິລົງຫຍັງແດ່ ກໍຢາກຝາກຕິດຕາມແດ່ເດີ. ຄລິບນີ້ຄຳກຳວ່າສະບາຍດີ.